ຈຸດຊົມວິວທີ່ຫຼາຍໆຄົນຍັງບໍ່ທັນຮູ້ຈັກ, ຜູ້ຄົນຍັງເຂົ້າບໍ່ເຖິງ, ບໍ່ແມ່ນສະຖານທີ່ທ່ອງທ່ຽວ, ແຕ່ວິວທຳມະຊາດໂຄດດີ. ດຽວສາຍຝົນຈະພາທຸກຄົນມາປີນຜາຕະລຸຍເບິ່ງຄວາມງາມຂອງທຳມະຊາດຜາບ່ອນນີ້ນຳກັນ. ນີ້ກໍຄືຜາຈະຫຼຸມ. ສະບາຍດີພີ່ນ້ອງປ້ອງປາຍເບີດສູ່ຄູ່ສູ່ຄົນ, ມື້ນີ້ສາຍຝົນຈະພາທຸກຄົນໄປປີນຜານຳກັນ, ເຊິ່ງບ່ອນນີ້ກໍຈະເປັນບ່ອນທີ່ວ່າໃກ້ບ້ານສາຍຝົນທີ່ສຸດເນາະ, ໃກ້ອີ່ຫຼີເດ້ທຸກຄົນ, ຂີ່ລົດມາບໍ່ຮອດ 5 ນາທີກະຮອດແລ້ວ. ປົກກະຕິເສັ້ນທາງອັນນີ້ກໍຄືເປັນເສັ້ນທາງທ່ຽວໄປນາຂອງຊາວບ້ານເນາະທຸກຄົນ, ທາງໄປນາສາຍຝົນກໍໄປທາງນີ້ແຫຼະທຸກຄົນ. ພວກເຮົາກໍທ່ຽວໄປທຸກມື້ທຸກມື້. ອັນນີ້ກໍຄືເປັນຜາທີ່ວ່າເຮົາຈະໄປຫຼິ້ນມື້ນີ້ເດີທຸກຄົນ. ອັນນີ້ກໍຄືບໍ່ແມ່ນແຫຼ່ງທ່ອງທ່ຽວອີ່ຫຍັງເດີທຸກຄົນ, ສະໄໝແຕ່ຍັງນ້ອຍໆ ອັນນັ້ນກໍຄືສາຍຝົນມັກໄປປີນຜາໜ່ວຍນີ້. ບໍ່ແມ່ນໄປຫຍັງດອກ, ໄປຫາໜໍ່ໄມ້ ໄປຫັກໜໍ່ໄມ້ເນາະ, ເພາະວ່າຮອດຍາມໜໍ່ໄມ້ນີ້ຄືໜໍ່ໄມ້ຫຼາຍແຮງ. ແຕ່ວ່າຈຸດພິເສດຂອງຜາໜ່ວຍນີ້ ມັນກໍຈະມີຈຸດຊົມວິວທີ່ແບບວ່າງາມແຮງ. ເວລາເຮົາໄປຫາໜໍ່ໄມ້ໄດ້ເຕັມຖົງເຕັມເປ້ຫຍັງ, ພວກເຮົາກໍຈະພາກັນໄປພັກຜ່ອນຢ່ອນອາລົມຢູ່ບ່ອນນີ້ເພື່ອເຊົາເມື່ອຍເອົາແຮງເນາະ. ແລະມື້ນີ້ພວກເຮົາກໍໄດ້ເດີນທາງໄປສອງຄົນເນາະ, ອັນນີ້ກໍຄືເປັນຕາກ້ອງປະຈຳໂຕຂອງສາຍຝົນເລີຍເນາະທຸກຄົນ, ເດີນທາງມາຈາກວຽງຈັນນຳກັນເນາະ. ໂອ້ຍ ສາຍຝົນຈັກຫົວເດ້ເນາະ, ອາຊີບຕາກ້ອງມັນຕ້ອງເກັ່ງໄດ໋, ເປັນຕາກ້ອງສາຍຝົນຕ້ອງເກັ່ງທຸກຢ່າງເນາະ, ສາຍຝົນພາລຸຍປ່າກໍຕ້ອງລຸຍປ່ານຳກັນເນາະ. ຄັນຊິວ່າໄປ ສາຍຝົນກໍບໍ່ໄດ້ປີນຜາໜ່ວຍນີ້ມາປະມານ 5-6 ປີແລ້ວທຸກຄົນ, ສາຍຝົນກໍບໍ່ຈື່ທາງແລ້ວເນາະວ່າຈະຂຶ້ນທາງໃດໄປທາງໃດເນາະ. ທາງຂຶ້ນມັນຊິຍາກຊິງ່າຍອີ່ຫຍັງສ່ຳໃດ, ມີແຕ່ຖາມຊາວບ້ານພີ່ນ້ອງຫັ້ນແຫຼະ, ເຂົາເຈົ້າວ່າ ກໍຂຶ້ນໄດ້ຢູ່ວ່າຊັ້ນ, ແຕ່ວ່າມາຂຶ້ນຕົວຈິງແລ້ວທຸກຄົນ ຄືແບບມັນສັ່ນແຮງເນາະ. ນີ້ຕາກ້ອງກູກໍຄືແບບບໍ່ໄຫວແລ້ວ, ສະຫຼຸບກູເປັນຕາກ້ອງ ຫຼືວ່າມັນເປັນຕາກ້ອງດຽວນີ້ນະ. ແລະດ້ວຍຄວາມທີ່ວ່າທາງມັນສັ່ນນະທຸກຄົນ, ພວກເຮົາກໍໄດ້ພັກກັນປະມານສາມສີ່ຮອບເພື່ອຈະຂຶ້ນຮອດແຕ່ລະຂັ້ນ ແຕ່ລະຂັ້ນນີ້ກໍຫາຍໃຈເກືອບບໍ່ຕິດເລີຍນະທຸກຄົນ. ໄຄແຕ່ວ່າພວກເຮົາເອົານ້ຳມາພ້ອມນີ້, ພວກເຮົາກໍກຽມອຸປະກອນອີ່ຫຍັງມາຄົບເນາະ, ຢ້ານແບບວ່າເປັນລົມເປັນແລ້ງອັນເທິງຜາເລີຍຫັ້ນນະ. ແລະໃນທີ່ສຸດພວກເຮົາກໍປີນຂຶ້ນມາຮອດລຽບຮ້ອຍແລ້ວທຸກຄົນ. ກວ່າຈະຂຶ້ນຮອດມາໄດ້ນີ້ກໍໃຊ້ເວລາປະມານເກືອບ 1 ຊົ່ວໂມງເນາະທຸກຄົນ. ແຕ່ຖ້າວ່າເຮົາຕັ້ງໃຈຂຶ້ນແທ້ໆນີ້ກໍບໍ່ຮອດ 1 ຊົ່ວໂມງໄດ໋, ປະມານ 20-30 ນາທີນີ້ກໍຮອດແລ້ວ. ແຕ່ວ່າພວກເຮົາຕ້ອງໄດ້ພັກເນາະທຸກຄົນ, ພວກເຮົາຂຶ້ນມາແບບຊິວໆຫັ້ນນະ. ແຕ່ວ່າມັນບໍ່ຊິວແລ້ວທຸກຄົນ ເມື່ອຍ. ແຕ່ພໍຂຶ້ນມາຮອດແລ້ວກໍຢາກຈະບອກວ່າອຶ້ງກັບວິວທຳມະຊາດແຮງທຸກຄົນ, ຄືຫາຍເມື່ອຍແບບປິດທິ່ມເລີຍແຫຼະ. ອັນນີ້ກໍຄືເປັນຫີນໜ້າຜາທີ່ວ່າມັນເດອອກໄປນະທຸກຄົນ. ສາຍຝົນກໍບອກແລ້ວວ່າບໍ່ໃຫ້ອອກໄປ ມັນອັນຕະລາຍ, ແຕ່ກໍຍັງໄປນະ, ຄວາມວ່າມັນໜ້າມຶນຫັ້ນນະທຸກຄົນ. ນີ້ເຫັນບໍ່ ຄວາມງາມນະທຸກຄົນ. ອັນນັ້ນກໍຄືເປັນທາງໄປເມືອງບົວລະພາ ປ່າໜາມ ແລ້ວກໍເມືອງໄຊບົວທອງເດີທຸກຄົນ. ນີ້ກໍວິວກໍຊິປະມານນີ້ເລີຍເນາະ. ຄືແບບມັນງາມແຮງທຸກຄົນ, ໂດຍສະເພາະກໍຄືຍາມແລງຕອນຕາເວັນໃກ້ຊິຕົກດິນຫັ້ນນະ. ເຮົາຂຶ້ນມານີ້ກໍຄືແບບຢາກຂຶ້ນມາເບິ່ງຕາເວັນຕົກດິນເດ້ທຸກຄົນ, ຕອນຍາມແລງໆ. ປົກກະຕິສາຍຝົນກໍຂຶ້ນມາແບບຕອນທີ່ວ່າມັນສວາຍໆເນາະ, ຂຶ້ນມາຫາຢູ່ຫາກິນອີ່ຫຍັງ ເພາະວ່າລົງໄວກໍຢ້ານມັນຄ່ຳຫັ້ນນະ. ແຕ່ວ່າອັນນີ້ຄືເຮົາເອົາໄຟສາຍມາແລ້ວ, ຖ້າວ່າມັນຄ່ຳພວກເຮົາກໍຊິອັນໄຕ້ໄຟສາຍລົງ. ກໍຄືຜາໜ່ວຍນີ້ຫັ້ນນະທຸກຄົນ ຈະບໍ່ຄ່ອຍມີໃຜຮູ້ຈັກຫຼາຍດອກ, ເພາະວ່າຈະຮູ້ກັນສະເພາະຢູ່ໃນບ້ານ ຫຼືວ່າເຂດທ້ອງຖິ່ນນີ້ໆ. ຄັນຊິວ່າໄປຜາໜ່ວຍນີ້ ແຕ່ກີ້ແຕ່ກ່ອນກໍເຄີຍມີເລື່ອງລາວປະຫວັດສາດເດ້ທຸກຄົນ, ຕັ້ງແຕ່ສະໄໝສົງຄາມພຸ້ນນະ. ແຕ່ກ່ອນກໍເຄີຍເປັນຖານທັບຂອງຝຣັ່ງເນາະທຸກຄົນ, ກໍຄືເພິ່ນມາຕັ້ງໃສ່ຢູ່ພູໜ່ວຍນີ້ແຫຼະ. ເຊິ່ງສະໄໝນີ້ກໍຍັງເຫັນຮ່ອງຮອຍການກໍ່ສ້າງຢູ່, ແລ້ວກໍລະເບີດທີ່ວ່າເຂົາຖິ້ມໃສ່ຢູ່ໄຮ່ຢູ່ນາ, ແລ້ວກໍບໍລິເວນທົ່ງໄຮ່ທົ່ງນາທີ່ວ່າມັນເປັນບວກເປັນຂຸມຫັ້ນນະ, ຍັງເປັນໜອງຫຍັງຫຼາຍໆບ່ອນກໍຍັງເຫັນຢູ່, ແລ້ວກໍລະເບີດຫຼາຍໆໜ່ວຍກໍຍັງບໍ່ທັນແຕກ. ເຊິ່ງວ່າຫຼາຍໆຈຸດຫຼາຍໆບ່ອນຢູ່ແຖວນີ້ເພິ່ນຍັງບໍ່ໄດ້ສຳຫຼວດ ຫຼືວ່າມາກວດເບິ່ງຫັ້ນນະທຸກຄົນ. ທີ່ສາຍຝົນໝາຍໄວ້ກໍນີ້ກໍຄືເປັນປ້ອມຝຣັ່ງ ຫຼືວ່າຖານທັບຝຣັ່ງສະໄໝນັ້ນເນາະທຸກຄົນເນາະ. ສາຍຝົນກໍບໍ່ເຄີຍຂຶ້ນໄປຈັກເທື່ອດອກ, ດຽວໄວ້ໂອກາດໜ້າດຽວສາຍຝົນຈະພາທຸກຄົນໄປເບິ່ງເນາະ. ສຳລັບໃຜທີ່ວ່າຢາກມາຫຼິ້ນ ຢາກມາເປີດປະສົບການໃນການເດີນປ່າຜະຈົນໄພ ແອັດເວັນເຈີຫຍັງແບບນີ້ ສາມາດມາໄດ້ເດີທຸກຄົນ, ເພາະວ່າເສັ້ນທາງດຽວນີ້ກໍຄືສະດວກສະບາຍ, ຫ່າງຈາກທາງດຳນີ້ກໍ 1 ກິໂລເທົ່ານັ້ນ, ແລ້ວກໍຂີ່ລົດຈັກເຂົ້າມາ 5 ນາທີເທົ່ານັ້ນ ກໍຮອດຕີນພູແລ້ວທຸກຄົນ. ສຳລັບໃຜທີ່ວ່າຢາກຈະມາປີນຜາ ຕ້ອງກຽມຮ່າງກາຍໄວ້ຄັກແນ່ເດີ, ບໍ່ຊັ້ນຊິເປັນແນວນີ້ເດີ. ເມື່ອຍປານໃດ? ຊິວໆບໍ່? ຊິວໆ. ແລະສຸດທ້າຍນີ້ ສາຍຝົນຫວັງວ່າບ່ອນນີ້ຈະເປັນແຫຼ່ງທ່ອງທ່ຽວຈຸດເຊັກອິນແຫ່ງໃໝ່ທີ່ຫຼາຍໆຄົນຕ້ອງມາພິຊິດສັກຄັ້ງໃນຊີວິດ. ແມ່ນໃຜທີ່ວ່າຜ່ານໄປຫຼິ້ນຕາດຊຽງລືແລ້ວຍັງບໍ່ທັນເມື່ອຍ ມາແວະປີນຜາຢູ່ບ່ອນນີ້ໄດ້ເດີທຸກຄົນ. ພິກັດຜາຈະຫຼຸມ ເມືອງມະຫາໄຊ ແຂວງຄຳມ່ວນ. ຂອບໃຈທຸກຄົນ. ສຳລັບແມ່ນໃຜທີ່ວ່າປີນພູປີນຜາແລ້ວຍັງບໍ່ຈ່ອຍ ຕົ້ນແຂນຕົ້ນຂາຍັງບໍ່ຫຼຸດ ເອົາໂຕນີ້ໄປກິນເລີຍທຸກຄົນ. ອຳໆ ໄຟເບີ ໂຕນີ້ກິນຈະຊ່ອຍຂັບລ້າງສານພິດອອກຈາກຮ່າງກາຍ, ທີ່ສຳຄັນ ລົດພຸງ ລົດໄຂມັນ ຕົ້ນແຂນຕົ້ນຂາ ໜ້າທ້ອງຂອງເຮົາ ແລະສະຫຼາຍໄຂມັນທຸກສ່ວນເລີຍ. ໂປຣໂມຊັນໃໝ່ຕອນນີ້ກໍຄືບໍ່ແມ່ນໜຶ່ງແຖມໜຶ່ງເດີ, ແຕ່ວ່າເປັນສາມແຖມສອງໄປເລີຍ.